ມີດຕັດກິ່ງ ເສາະ ນ້ຳມັນ ນ້ຳມັນເຮັດສັງ ສາມ ສຳລີ ຂາດບໍ່ໄດ້. ຫາຍແລ້ວ. ເລາະອີກກາງໄຮ່ກາງນາມື້ນີ້. ສະບາຍດີ ສະຫວັດດີເຫຼົ່ານາຍພານທັງຫຼາຍເນາະ. ດຽວມື້ນີ້ຊິພາມາເລາະນາເບິ່ງໂຕຕໍ່. ຕໍ່ຍາມນີ້ແທ້ກໍຮັ່ງນ້ອຍ ຄັນວ່າຈວບນີ້ນະ. ຖ້າວ່າຈວບມື້ນີ້ລະເຮົາຊິຍ້າຍເນາະ ຊິຍ້າຍເມືອເຮືອນ. ເລາະມັນກ່ອນ ເບິ່ງແມ່ມັນກ່ອນ ເລາະອີກ. ຄືວ່າເຄີຍເຫັນຢູ່ນະແຖວນີ້ນະ ແຕ່ວ່າຮັງມັນຍັງນ້ອຍ ຍາມນີ້ແມ່ມັນຍັງບໍ່ຫຼາຍປານໃດ. ນຳຄັກຍາກໜ້ອຍໜຶ່ງເນາະ. ຄັນວ່າຈວບແລ້ວເຮົາຊິຍ້າຍກັບເມືອເຮືອນ. ແລ້ວແບບແນວນີ້ນະ ເບິ່ງແນ່ນະ ຄັນວ່າມີນີ້. ກີ້ຄືວ່າໃຫ້ມັນບິນໄປເຄິ່ງຕູບເຮົາ ຈັກແມ່ນອອກທາງເດີມມາ. ຄ່ອຍແນມໄປເນາະ. ທາງຂຶ້ນທາງລົງຢູ່ນະ ຈັກຮັງແລ້ວເດວະ. ແມ່ບໍ່ຢາກຫຼາຍຍາມນີ້ ເລາະເບິ່ງເຜິ້ງເບິ່ງເອີຍໄປນຳ. ຄືວ່າເຫັນບິນເຂົ້າໃນນີ້ເດ້. ດຽວຊິເຂົ້າໄປຊອກເບິ່ງເນາະ. ຄືເຫັນແມ່ມັນບິນວິບໆໆເຂົ້າໃນນີ້ ຄືວ່າເຂົ້າໃນນີ້ນະ. ໄປ ດຽວຊິເຂົ້າໄປເບິ່ງ. ໂອ້ ແມ່ນເດ້ ເດ້ໆໆໆ. ຮັງບໍ່ເຍອະປານໃດ ສ່ຳໝາກກະຕໍ້. ອັນນີ້ກໍຈະຄ່ຳແລ້ວນະ 6 ໂມງ. ຈວບຕໍ່ຮັງດຽວນະ ເຮົາບໍ່ເຍອະປານໃດ ສ່ຳໝາກກະຕໍ້ນະ. ດຽວລໍຖ້າມັນຄ່ຳກ່ອນ ເຮົາຊິເມືອໄປເນາະ ຍ້າຍກັບເມືອບ້ານ. ເອົາ ດຽວບັດນີ້ເຮົາຊິໄປເອົາ ໄປຍ້າຍໂຕຕໍ່ແລ້ວເນາະ ເພາະວ່າຕອນນີ້ກໍຄ່ຳແລ້ວ. ອຸປະກອນ ອຸປະກອນຂອງເຮົາກໍອັນໜຶ່ງເລີຍເນາະ ມີດຕັດກິ່ງ ເສາະ ນ້ຳມັນ ນ້ຳມັນເຮັດສັງ ສາມ ສຳລີ ຂາດບໍ່ໄດ້ເນາະ. ມີຫຼາຍໆ ສີ່ ແລ້ວກໍຖົງຢາງ ຖົງສູ້ຮັງ ເພາະວ່າເຮົາສູ້ ເພາະວ່າເຮົາເດີນທາງມາໄກເດ້ ເຮົາຫຼັກປາຍແລ້ວນະ ຕອນເຮົາໄປຍ້າຍໄປຮອດເຮືອນ. ໂອເຄ ດຽວເຮົາໄປຈອບເບິ່ງກ່ອນ ມັນແມ່ນເຂົ້າມາແລ້ວ ໜ້າຈະເຂົ້າມາແລ້ວ ຕອນນີ້ກໍ 7 ໂມງແລ້ວ. ຮັງກໍບໍ່ເຍອະປານໃດ ຮັງສ່ຳໝາກກະຕໍ້ນີ້ແຫຼະ. ໄປ ດຽວໄປເຈີ ດຽວ ຊ້າງ. ຖ້າມັນມິດກ່ອນ. ເລີ່ມຈະມິດແລ້ວ. ໂອເຄ. ດຽວເອົາກ່ອນເນາະ ດຽວເຮົາເອົາກ່ອນ. ດຽວຂໍເອົາກ່ອນເດີ. ຫາຍແລ້ວ. ດຽວເຮົາເຂົ້າມາຕ້ອນກ່ອນ ເພາະວ່າໄກເຕີບນະ ຍ່າງເມືອນີ້. ເອົ້າ ວິດີໂອນີ້ກໍມີພຽງສ່ຳນີ້ເນາະ. ມື້ນີ້ກໍມາລ່າຕໍ່ໄດ້ຮັງໜຶ່ງ ເພາະວ່າເມືອ ຍ້າຍເມືອໄວ້ເຮືອນ ຍ້າຍເມືອລ້ຽງປະໄວ້ ຮີບເມືອເນາະ ເພາະວ່າມັນຢາກເລີ່ມຟື້ນລະ ກໍບໍ່ເຍີະປານໃດ ສ່ຳໝາກກະຕໍ້ນີ້ແຫຼະນີ້.